ເຈົ້າກິນນ້ຳໃນນີ້ບໍ່ ບໍ່ພູ? ອັນນີ້ຫາມັນນ້ຳປຸຍເດ້ນີ້ຫາ ນີ້ເຂົາປູກອ້ອຍນີ້ ມັນຊິໄຫຼລົງມາຊຶມນີ້ນີ້. ສະບາຍດີ. ນ້ຳໃນນີ້ ຫຼັງຈາກເພິ່ນປູກອ້ອຍ ປຸຍນີ້ມັນຊິລົງມາໃນນີ້ນີ້ ປຸຍອ້ອຍເຂົານີ້ ມັນຊິລົງມາຊຶມໃນນີ້ພີ່ນ້ອງ. ນີ້ ນີ້ຂຽວນີ້ ຂຽວນີ້ ລາວກິນ ຍຸງນີ້ ນີ້ ເບິ່ງບັງແດດໄວ້ກ່ອນ ນີ້ ເດີພີ່ນ້ອງເດີ ນີ້ ປຸຍນີ້ ນ້ຳປຸຍນີ້ ນີ້ ມັນຊິຂຽວເດ້ ເດ້ ເດ້ ນີ້ ຂຽວ ຂຽວຈົນນັ້ນນະ ເພາະມັນຢູ່ໃນຮ່ອງອ້ອຍເລີຍເດ້. ນ້ອງນະ ເບິ່ງຂວດນີ້. ໂອ້ ຄືຕຸກນ້ຳມັນ ນີ້ ປັ້ນນ້ຳມັນມາໜ້ອຍ. ໂຕ ກ້າກິນບໍ່ນີ້ຄັບ? ເບິ່ງ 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 ຄືແດງແທ້. ເອົາ ໃຫ້ບ່າວແອນໄປສູດເບິ່ງ ກິນຢູ່ບ່າວແອນ. ນີ້ນ້ຳກິນ ລາວຫາຍໄປມາແຕ່ນີ້ ລາວເອົາໄປ ບໍ່ ອັນເຈົ້າກິນແຕ່ລະມື້ນະ ແທນເຂົ້າ. ເອົາລອງກິນໃຫ້ບ່າວນ້ອຍເບິ່ງດູ ກິນມົດແດງແທນເຂົ້າພີ່ນ້ອງເອີຍ. ບ່າວນ້ອຍກໍບໍ່ໄດ້ມາຫາເພິ່ນຫຼາຍວັນແລ້ວ ເປັນເດືອນປາຍໆແລ້ວ. ກິນໃຫ້ເບິ່ງດູ ກິນຢູ່ໃນນີ້ ແຊບເສີຍ. ບໍ່ສົ້ມບໍ່ແຫຼະ? ຮະ? ສົ້ມກໍກິນໄດ້ບໍ່ຊະ? ກິນແທນເຂົ້າ. ກາບທັກທາຍສະບາຍດີເດີພີ່ນ້ອງເບິດສຸຜູ້ສຸຄົນ ບໍ່ວ່າພີ່ນ້ອງຢູ່ຝັ່ງໄທ ຝັ່ງລາວ ແລະກະຕ່າງປະເທດ ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຢູທູບ ບ່າວນ້ອຍບ້ານນາ Channel. ພີ່ນ້ອງເອີຍ ມື້ນີ້ບ່າວນ້ອຍໄດ້ມາຫາທາງບ່າວພູ ພີ່ນ້ອງເອີຍ. ເພາະວ່າບ່າວນ້ອຍກໍບໍ່ໄດ້ມາຫາເພິ່ນເປັນເດືອນແລ້ວບໍ່ ພີ່ນ້ອງເອີຍ ແຕ່ມາ